ໃນພາກການທ່ອງທ່ຽວໃນລາວຂອງເຮົາກໍຖືໄດ້ວ່າເປັນບົດບາດທີ່ສຳຄັນຫຼາຍ ແລະ ໃນແຕ່ລະປີເນາະ ການທ່ອງທ່ຽວນີ້ແມ່ນສາມາດສ້າງລາຍໄດ້ໃຫ້ກັບປະເທດຂອງເຮົາຈຳນວນຫຼາຍສິບລ້ານໂດລາສະຫະລັດ ແລະ ນອກຈາກນັ້ນເນາະ ກໍສາມາດດຶງດູດນັກທ່ອງທ່ຽວຈຳນວນຫຼາຍລ້ານເນາະ ທີ່ເຂົ້າມາທ່ອງທ່ຽວ ແລະ ເຂົ້າມາສຳຜັດກັບຄວາມເປັນບ້ານເຮົາ ໂດຍສະເພາະແລ້ວກໍຈະແມ່ນຈຸດໝາຍປາຍທາງຂອງນັກທ່ອງທ່ຽວເນາະ ທີ່ເຂົ້າມາທ່ຽວ ບໍ່ວ່າຈະໄປທ່ຽວເມືອງມໍລະດົກໂລກ ກໍຄືເມືອງຫຼວງພະບາງ, ເມືອງວັງວຽງ, ເມືອງທີ່ເຕັມໄປດ້ວຍມົນສະເໜ່ໃນເລື່ອງຂອງທຳມະຊາດ, ພູເຂົາປ່າໄມ້ ແລະ ກິດຈະກຳການທ່ອງທ່ຽວທີ່ຫຼາກຫຼາຍ. ແລະ ໃນຂ່າວລ່າສຸດເນາະ ທີ່ເຮົາຈະມາລົມກັນ ແລະ ມາສະຫຼຸບກັນໃນວິດີໂອນີ້ກໍຄື ປິດສາກເມືອງປາຕີ້ ຍົກລະດັບວັງວຽງ ເນັ້ນດຶງດູດນັກທ່ອງທ່ຽວຄຸນນະພາບນັ້ນເອງເນາະ. ກໍຖືໄດ້ວ່າເປັນອີກບາດກ້າວ ເປັນການປັບປຸງປ່ຽນແປງຄັ້ງປະຫວັດສາດເນາະ ຂອງເມືອງວັງວຽງ ເພື່ອເນັ້ນການບໍລິການທີ່ມີຄຸນນະພາບເນາະ, ຍົກລະດັບພື້ນຖານໂຄງລ່າງເຂົ້າສູ່ມາດຕະຖານອາຊຽນແບບເຕັມຮູບແບບ. ຖ້າວ່າພາບໂດຍລວມເນາະ ຂອງເມືອງວັງວຽງ ເຮົາກໍຈະຮູ້ຈັກກັນວ່າ ແລະ ເຂົ້າໃຈວ່າເມືອງວັງວຽງນີ້ເນາະ ເປັນເມືອງທີ່ທ່ຽວໄດ້ສະບາຍ ແລະ ກໍເດີນທາງບໍ່ໄດ້ໄກເນາະ ຈາກນະຄອນຫຼວງວຽງຈັນ, ໃຊ້ເວລາໃນການເດີນທາງກໍຊິປະມານ 2 ຊົ່ວໂມງ ຫຼືວ່າຊົ່ວໂມງເຄິ່ງເນາະ, ໄລຍະທາງຫ່າງຈາກນະຄອນຫຼວງວຽງຈັນກໍປະມານ 150 ຫຼັກເນາະ ຫຼືວ່າ 130 ຫຼັກນັ້ນເອງເນາະ. ຖ້າເຮົາເດີນທາງໃນປັດຈຸບັນນີ້ໄປຈາກເມືອງຫຼວງຂອງເຮົາ ກໍຄືນະຄອນຫຼວງວຽງຈັນເນາະ ໄປທີ່ເມືອງວັງວຽງຈັ່ງຊີ້ເນາະ ກໍຈະແມ່ນໃຊ້ເວລາໃນການເດີນທາງກໍຊິປະມານ 1 ຊົ່ວໂມງ ຖ້າເດີນທາງໂດຍລົດໄຟລາວຈີນເນາະ, ເພາະວ່າປັດຈຸບັນນີ້ການເດີນທາງແມ່ນໄດ້ຫຼາຍຮູບແບບເນາະທຸກທ່ານ. ອ້າງອີງເນາະ ຈາກແຜນແມ່ບົດພັດທະນາ ແລະ ຄຸ້ມຄອງເຂດທ່ອງທ່ຽວລະດັບຊາດເມືອງວັງວຽງ ແລະ ບໍລິເວນອ້ອມຮອບສຳລັບປີ 2025 ຫາ 2035 ເນາະ. ອັນນີ້ຕາມໃນແຫຼ່ງຂ່າວເລີຍເນາະ ເພິ່ນໄດ້ລະບຸເອົາໄວ້ແບບນີ້ເນາະ. ດຽວຂ້າພະເຈົ້າຊິມາສະຫຼຸບ ແລະ ເຮົາມາລົມກັນເນາະ ໃນການປ່ຽນແປງຄັ້ງນີ້ມີສິ່ງໃດແດ່ ແລະ ໄປໃນທິດທາງແນວໃດເນາະ ຂອງກົມພັດທະນາການທ່ອງທ່ຽວ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເນາະ, ທິດທາງການພັດທະນາໃນອະນາຄົດເນາະ, ກຳນົດວິໄສທັດເນາະ ຢ່າງຈະແຈ້ງເນາະ ຮອດປີ 2035 ເນາະ, ເມືອງວັງວຽງແມ່ນເປັນຈຸດໝາຍປາຍທາງຂອງການທ່ອງທ່ຽວທາງທຳມະຊາດ, ປະຈົນໄພ, ການຄົ້ນຫາທີ່ສະອາດ, ສີຂຽວ ແລະ ປອດໄພ. ແນ່ນອນຢູ່ແລ້ວເນາະວ່າ ໃນຈຸດໝາຍປາຍທາງຂອງນັກທ່ອງທ່ຽວທີ່ຈະເຂົ້າມາທ່ອງທ່ຽວ ກໍຄືຈະມາສຳຜັດຄວາມເປັນທຳມະຊາດເນາະ ຂອງເມືອງວັງວຽງ. ຄືທີ່ທ່ານຮູ້ແລ້ວເນາະວ່າ ໃນແຕ່ລະສະຖານທີ່ທ່ອງທ່ຽວເນາະ ຂອງເມືອງວັງວຽງນີ້ ກໍຈະຄູ່ກັນກັບທຳມະຊາດເນາະ, ບໍ່ວ່າຈະເປັນການປີນຜາ, ການທ່ຽວສະຖານທີ່ທີ່ເປັນບູລະກູນເນາະ ທີ່ເຮົາຈະຄຸ້ນຫູຄຸ້ນຕາກັນ ແລ້ວກະຈະໄດ້ຍິນກັນເນາະ ກໍຄືການຂີ່ບາລູນເນາະ, ເອີ້ນວ່າອີ່ຫຍັງ ຂີ່ເຮືອຕາມລ່ອງແມ່ນ້ຳຊອງຈັ່ງຊີ້ຫັ້ນນະທຸກທ່ານເນາະ. ອັນນີ້ກໍເປັນກິດຈະກຳໃນເລື່ອງຂອງການທ່ອງທ່ຽວຂອງເມືອງວັງວຽງ ແລະ ນອກຈາກນັ້ນກໍຍັງມີຫຼາກຫຼາຍເນາະ ແລະ ລວມເຖິງຄວາມສະອາດ, ສີຂຽວ ແລະ ກໍປອດໄພ. ສິ່ງນີ້ເນາະ ກໍຖືໄດ້ວ່າເປັນສິ່ງທີ່ວ່າສຳຄັນເດ້ ທີ່ຕ້ອງມີ ບໍ່ວ່າຈະຢູ່ໃນວັງວຽງ ຫຼື ຢູ່ສະຖານທີ່ອື່ນໆນະ. ການບໍລິການຄວາມສະອາດນີ້ກໍຖືໄດ້ວ່າເປັນສິ່ງທີ່ສຳຄັນຫຼາຍເນາະ, ລວມເຖິງການປ່ຽນແປງທີ່ເກີດຂຶ້ນໃນທ່າມກາງການພັດທະນາພື້ນຖານໂຄງລ່າງເນາະ, ການຂົນສົ່ງ ກໍຖືໄດ້ວ່າເປັນສິ່ງທີ່ສຳຄັນໄດ໋ເນາະ, ກໍຄືທາງດ່ວນນະຄອນຫຼວງວຽງຈັນ-ວັງວຽງ, ເສັ້ນທາງລົດໄຟລາວຈີນເນາະ ທີ່ສາມາດພິກໂສມໃຫ້ກັບການທ່ອງທ່ຽວຂອງລາວເຮົາ ແລະ ດຶງດູດນັກທ່ອງທ່ຽວໄດ້ຫຼາຍລ້ານເນາະ ແຕ່ລະປີ. ແລ້ວເຮົາກໍຈະເຫັນໄດ້ວ່ານັກທ່ອງທ່ຽວເນາະ ທີ່ເດີນທາງມາທ່ຽວໃນນະຄອນຫຼວງວຽງຈັນ ມາໃນປະມານ 1 ວັນ ແລ້ວຫຼັງຈາກນັ້ນກໍຈະເດີນທາງໄປຕໍ່ທີ່ເມືອງວັງວຽງ ກໍຄືຈະເດີນທາງດ້ວຍລົດໄຟລາວຈີນນີ້ ໃນແຕ່ລະວັນນີ້ແມ່ນຫຼາຍເນາະ ສຳລັບນັກທ່ອງທ່ຽວທີ່ມາ. ການເຊື່ອມໂຍງໃໝ່ເນາະ ເຫຼົ່ານີ້ແມ່ນຈະເປັນການເປີດໂອກາດເນາະ ໃຫ້ວັງວຽງນີ້ສາມາດຫັນປ່ຽນກຸ່ມເປົ້າໝາຍເນາະ ຈາກເດີມເນາະ ທີ່ເອື້ອອາໄສການຕະຫຼາດຂອງນັກທ່ອງທ່ຽວແບບແບັກແພັກເກີຈາກຕາເວັນຕົກເນາະ ທີ່ມີກຳລັງຈັບຈ່າຍໃຊ້ສອຍ ທີ່ເອີ້ນວ່າຢູ່ໃນລະດັບບໍ່ສູງຫຼາຍເນາະ, ແຕ່ວ່າໃນອະນາຄົດເນາະ ເພິ່ນຈະມີການປັບປ່ຽນ ກໍຄືການພັດທະນາໃຫ້ວັງວຽງນີ້ເນາະ ສາມາດກາຍເປັນເມືອງທ່ອງທ່ຽວທີ່ສາມາດດຶງເອົານັກທ່ອງທ່ຽວທີ່ມີກຳລັງໃນການຈັບຈ່າຍ ທີ່ວ່າຫຼາຍຫັ້ນນະທຸກທ່ານເນາະ ເຂົ້າມາເພີ່ມຂຶ້ນເນາະ. ອັນນີ້ກໍຄືໃນເປົ້າໝາຍເນາະ ໃນເລື່ອງຂອງການພັດທະນາໃນຮູບແບບຂອງເມືອງວັງວຽງໃນອະນາຄົດເນາະ ກໍຄືນັບຕັ້ງແຕ່ປັດຈຸບັນນີ້ຈົນຮອດປີ 2035 ນັ້ນເອງເນາະ. ກໍຖືໄດ້ວ່າເປັນແຜນແມ່ບົດທີ່ວ່າຍາວເດ້ທຸກທ່ານເນາະ ເພາະວ່າປັດຈຸບັນນີ້ຫາກະປີ 2026 ນັ້ນເອງ ກໍຖືໄດ້ວ່າຍັງອີກ 27 28 29 30 31 ເນາະ 32 33 34 ອີກ 9 ປີພຸ້ນເນາະທຸກທ່ານ. ເພື່ອເປັນການແກ້ໄຂເນາະ ບັນຫາຮາກເລິກເນາະ ແຜນຍຸດທະສາດໃໝ່ນີ້ຈຶ່ງເນັ້ນໜັກການນຳມາດຕະຖານຂອງການທ່ອງທ່ຽວອາຊຽນ ເພື່ອຍົກລະດັບຄຸນນະພາບ ແລະ ພາບພົດເນາະ ຂອງເມືອງວັງວຽງ ໃຫ້ໃນທຸກມິຕິເນາະ ບັງຄັບໃຊ້ກົດລະບຽບເນາະ ທີ່ມີຄວາມເຄັ່ງຫຼາຍ ເພື່ອຫຼຸດຜ່ອນເນາະ ຜົນກະທົບຈາກພຶດຕິກຳທີ່ບໍ່ເໝາະສົມຂອງນັກທ່ອງທ່ຽວບາງກຸ່ມ ເພື່ອທັງທີ່ຈະປັບປຸງມາດຕະຖານຄວາມປອດໄພເນາະ ສຳລັບກິດຈະກຳເນາະ ທີ່ປະຈົນໄພ ບໍ່ວ່າຈະເປັນການຂີ່ລົດບັກກີ້ ແລະ ການລ່ອງເຮືອກົງເບັງເນາະ ຕາມລຳນ້ຳຊອງເນາະ ທີ່ເປັນບັນຫາຊຳເຮື້ອມາຫຼາຍສິບປີ. ກໍສິ່ງນີ້ເນາະ ທີ່ຄືເຮົາຈະໄດ້ເຫັນກັນຢູ່ແລ້ວເນາະ ໃນປັດຈຸບັນ ກໍຈະເວົ້າເຖິງໃນເລື່ອງຂອງສາຍນ້ຳດັ່ງກ່າວ ເປັນສາຍນ້ຳທີ່ສຳຄັນ ແລ້ວກໍເປັນສາຍນ້ຳທີ່ດຶງດູດນັກທ່ອງທ່ຽວ ແລ້ວກໍເປັນສາຍນ້ຳທີ່ເຮົາຈະມັກພົບເຫັນເນາະ ໃນເລື່ອງຂອງການເຮັດກິດຈະກຳຕ່າງໆເນາະ. ສຳລັບສາຍນ້ຳຊອງນີ້ ກໍຖືໄດ້ວ່າເປັນສາຍແມ່ນ້ຳທີ່ສຳຄັນຫຼາຍຂອງເມືອງວັງວຽງ. ອັນນີ້ກໍຄືເພິ່ນຈະມີການປັບປຸງໃໝ່ເນາະ ຖ້າເວົ້າໂດຍລວມແລ້ວເນາະ ເພື່ອເພິ່ນກໍຈະຍົກລະດັບໃນເລື່ອງຂອງຈຸດນີ້ເນາະ ຂຶ້ນໃຫ້ມັນດີຂຶ້ນ ແລ້ວກໍຍົກລະດັບໃນເລື່ອງຂອງຄວາມປອດໄພໃນການທ່ອງທ່ຽວເນາະ ໃຫ້ມັນດີຂຶ້ນເນາະ ກໍຖືໄດ້ວ່າເປັນສິ່ງທີ່ດີເນາະ. ນອກຈາກນີ້ກໍຍັງມີແຜນຂອງການສົ່ງເສີມນຳໃຊ້ເຕັກໂນໂລຊີເນາະ ທີ່ເປັນມິດກັບສິ່ງແວດລ້ອມເນາະ ເຂົ້າໃນກິດຈະກຳຕ່າງໆເນາະ ບໍ່ວ່າຈະເປັນການສະໜັບສະໜູນການໃຫ້ປ່ຽນມານຳໃຊ້ເນາະ ເຮືອຈັກໄຟຟ້າເນາະ ທີ່ມີຄວາມງຽບສະຫງົບແທນເຮືອຈັກຫາງຍາວແບບເກົ່າ. ກໍຄືໃນປັດຈຸບັນນີ້ ຖ້າຫາກວ່າເຮົາມາທ່ຽວຂອງເມືອງວັງວຽງແມ່ນບໍ່ທ່ານ ເຮົາກໍຈະເຫັນໄດ້ວ່າມັນຈະມີບໍລິການເຮືອຫາງຍາວເນາະ ໃຫ້ກັບນັກທ່ອງທ່ຽວຂີ່ເນາະ. ກໍຄືເຮົາຈະເຫັນໄດ້ວ່າເປັນການຂີ່ຊົມບັນຍາກາດຂອງສາຍນ້ຳຊອງເນາະ. ນອກຈາກຂີ່ເຮືອແລ້ວ ເຮົາກໍຍັງເຫັນມີພາຍເຮືອຈັ່ງຊີ້ເນາະ ມັນຈະເປັນຄວບຄູ່ກັນນະທຸກທ່ານເນາະ ຂອງສາຍນ້ຳນີ້ ຂອງກິດຈະກຳຂອງການທ່ອງທ່ຽວຈັ່ງຊີ້ຫັ້ນນະ. ກໍຖືໄດ້ວ່າເພິ່ນຈະມີການປັບປຸງ ແລ້ວກໍພັດທະນາຂຶ້ນເນາະ ໃນສິ່ງເຫຼົ່ານີ້ທີ່ເຮົາເຫັນຢູ່ເນາະ. ເຮົາກໍຕ້ອງເບິ່ງໃນອະນາຄົດເນາະ ໃນຕໍ່ໜ້າໄປ ເຮົາກໍຕ້ອງໄດ້ໃຫ້ມັນ ເອີ້ນວ່າໃຫ້ມັນດີຂຶ້ນເນາະທຸກທ່ານເນາະ ໃນເລື່ອງຂອງການທ່ອງທ່ຽວເນາະ. ຖ້າບ່ອນໃດມີການທ່ອງທ່ຽວທີ່ມີການປັບປຸງ ແລະ ດີຂຶ້ນເນາະ ນັກທ່ອງທ່ຽວກໍຢາກຈະໄປນະ. ແລະ ຕໍ່ມາເນາະ ໃນພາບລວມຂອງການບໍລິການຈັດການເນາະ ກໍຍັງຈະສ້າງເຄືອຂ່າຍ ພັດທະນາສົ່ງເສີມ ແລະ ການຄຸ້ມຄອງເນາະ ກ່ຽວກັບຈຸດໝາຍປາຍທາງຂອງການທ່ອງທ່ຽວ DMN ເນາະ ເພື່ອເປັນຊ່ອງທາງໃຫ້ພາກລັດ ແລະ ພາກເອກະຊົນ ແລະ ຊຸມຊົນທ້ອງຖິ່ນ ສາມາດເຮັດວຽກຮ່ວມກັນຢ່າງໃກ້ຊິດເນາະ. ໂອ້ ກໍຖືໄດ້ວ່າໃນຈຸດນີ້ກໍຖືໄດ້ວ່າເປັນສິ່ງທີ່ດີໄດ໋ ແລະ ນອກຈາກນັ້ນກໍຍັງເປັນການເຊື່ອມໂຍງເນາະ ທີ່ຈະຊ່ວຍຊຸກຍູ້ໃຫ້ເກີດການພັດທະນາຜະລິດຕະພັນໃໝ່ໆ ທີ່ສະທ້ອນເຖິງວິຖີຊີວິດຂອງຊົນນະບົດ ແລະ ການສະໜອງອາຫານທ້ອງຖິ່ນໃຫ້ສະອາດປອດໄພໃຫ້ແກ່ໂຮງແຮມ ແລະ ຮ້ານອາຫານເນາະ ຮອດຕະຫຼອດຈົນຍົກລະດັບສິນຄ້າຫັດຖະກຳທີ່ມີຄຸນນະພາບເນາະ. ໃນຈຸດນີ້ເນາະ ຖ້າຫາກວ່າເຮົາຈະຍ້ອນກັບແລ້ວກໍໄປເບິ່ງໃນຈຸດຂອງເລື່ອງຂອງການທ່ອງທ່ຽວເນາະ ໂດຍສະເພາະແລ້ວນັກທ່ອງທ່ຽວທີ່ເປັນຊາວຝຣັ່ງນີ້ ຫຼືວ່ານັກທ່ອງທ່ຽວຕ່າງໆນີ້ເນາະ ເພິ່ນກໍຄ່ອນຂ້າງວ່າຈະມັກໃນເລື່ອງຂອງສິນຄ້າລາວຂອງເຮົາເນາະ ເພາະວ່າແນ່ນອນແລ້ວເນາະວ່າ ເຮົາມາທ່ຽວປະເທດນີ້ໆນັ້ນ ນີ້ໆເນາະ ເຮົາກໍຢາກຈະເຫັນອາຫານທີ່ເປັນຂອງປະເທດນີ້ ແລະ ເຮົາກໍຢາກຈະເຫັນວິຖີຊີວິດຂອງຊຸມຊົນໃນພື້ນທີ່ນີ້ ແລະ ເຮົາກໍຢາກຈະເຫັນສິນຄ້າເນາະຂອງໃນພື້ນທີ່ນີ້. ບໍ່ໄດ້ໝາຍຄວາມວ່າເຮົາຈະເອົາຈາກປະເທດອື່ນເນາະເຂົ້າມາຂາຍ ເພື່ອບົ່ງບອກເຖິງວ່ານີ້ມັນເປັນຂອງວິຖີຊີວິດຂອງທາງນີ້ເດີເນາະ ແຕ່ທີ່ແທ້ຈິງນະ ເຮົາຢາກຈະເຫັນໃນສິ່ງທີ່ເອີ້ນວ່າ ໄດ້ເຫັນສິນຄ້າຂອງໃນພື້ນທີ່ນັ້ນໆ ທີ່ແທ້ຈິງເນາະ ແລະ ອາຫານພື້ນທີ່ແຫ່ງນັ້ນທີ່ແທ້ຈິງເນາະ. ເພື່ອຫຍັງເນາະ ໃຫ້ເຮົາໄດ້ເຫັນ ແລະ ເຮົາໄດ້ຊິມລົດຊາດຂອງອາຫານໃນພື້ນທີ່ນັ້ນຢ່າງແທ້ຈິງ. ເພາະວ່າການທີ່ເຮົາມາທ່ຽວ ເຮົາກໍຢາກຈະຊິມ ແລະ ຢາກຈະສຳຜັດເນາະ ກັບຄວາມເປັນໃນພື້ນທີ່ນັ້ນ. ອັນນັ້ນກໍຄືເປັນສິ່ງທີ່ເຮົາຢາກຈະເຈີແມ່ນບໍ່ທ່ານ ໃນເລື່ອງຂອງການທ່ອງທ່ຽວເນາະ. ແລະ ສະຫຼຸບແລ້ວເນາະ ໃນການພັດທະນາ ແລະ ປັບປຸງໃນນີ້ ແລະ ໃນອະນາຄົດເນາະ ກໍແມ່ນເວົ້າເຖິງພາບລວມ ກໍຄືຈະຍົກລະດັບຈາກປັດຈຸບັນໃຫ້ມັນດີຂຶ້ນໄປອີກເນາະ ສຳລັບເມືອງວັງວຽງນີ້. ອັນນີ້ເປັນສິ່ງທີ່ວ່າດີເດ້ ແລ້ວກໍເປັນສິ່ງທີ່ເຮົາຈະໄດ້ເຫັນເນາະ ໄປເລື້ອຍໆເນາະ ນັບກັບການປ່ຽນແປງເຫຼົ່ານີ້ເນາະ. ອັນນີ້ກໍເປັນອີກໜຶ່ງເລື່ອງລາວ ແລ້ວກໍເປັນອີກໜຶ່ງສິ່ງເນາະ ທີ່ເຮົາມາລົມກັນ ແລະ ກໍມາສົນທະນາກັນໃນວິດີໂອນີ້ ກໍຄືທ່ານຜູ້ຊົມເນາະ ສາມາດຄອມເມັນ ແລ້ວກໍຟີດແບັກມາຕື່ມໄດ້ເນາະ. ອັນນີ້ຄືວ່າເປັນ EP ທຳອິດເນາະ ຂອງຂ້າພະເຈົ້າເອງເນາະ ທີ່ມາເອົາເລື່ອງລາວເຫຼົ່ານີ້ເນາະ ມານຳສະເໜີໃຫ້ທຸກທ່ານໄດ້ຮັບຊົມ ແລະ ກະໄດ້ຟັງກັນໃນຄລິບວິດີໂອນີ້. ຜິດພາດປະການໃດເນາະ ໃນການນຳສະເໜີ ຜິດພາດປະການໃດ ວາຈາໃດເນາະ ແລະ ກໍຈຸດໃດເນາະ ທີ່ນຳສະເໜີໄປແລ້ວອາດຈະບໍ່ເໝາະສົມເນາະ ກໍສາມາດຕິຊົມ ແລະ ຄອມເມັນເອົາໄວ້ໃນກ້ອງຄລິບວິດີໂອນີ້ເນາະ ເພື່ອເປັນແນວທາງໃນການປັບປຸງ ແລະ ປ່ຽນແປງໃນວິດີໂອຖັດໄປເນາະ ໃຫ້ດີຂຶ້ນ. ສຳລັບວິດີໂອນີ້ຜິດພາດປະການໃດ ຂ້າພະເຈົ້າກໍຂໍໂທດຂໍອະໄພ ແລະ ຂໍຂອບໃຈທ່ານຜູ້ຊົມທີ່ຮັບຊົມ ແລະ ຕິດຕາມເນາະ. ເອົາໄວ້ຕິດຕາມ ແລ້ວກໍໄວ້ພໍ້ກັນໃນວິດີໂອຖັດໄປເນາະ ວ່າຈະນຳສະເໜີກ່ຽວກັບປະເດັນໃດໃນເລື່ອງລາວທີ່ເກີດຂຶ້ນເນາະ. ຂໍຂອບໃຈທຸກທ່ານທີ່ຮັບຊົມ ແລະ ຕິດຕາມເດີ້.